ເມນູແນະນຳຈາກຮ້ານນາດີຊີ້ນສົດປະຈຳມື້ນີ້ ກະຄືແໜມຊາຍ ຫຼືວ່າແໜມຂີ້ເລື່ອຍ. ວັດຖຸດິບຫຼັກໆແມ່ນຈະເອົາມາຈາກຮ້ານນາດີຊີ້ນສົດຂອງເຮົາເອງ, ນັ້ນກະຄືຊີ້ນເສດໜັງໝູ. ໄດ້ຍິນວ່າຊີ້ນເສດ ບໍ່ແມ່ນຊີ້ນເປື້ອນ, ບໍ່ແມ່ນຊີ້ນທີ່ວ່າບໍ່ສາມາດນຳໃຊ້ໄດ້ແລ້ວເນາະ, ເພາະວ່າຊີ້ນເສດໂຕນີ້ແມ່ນເສດຈາກການສະໄລຊີ້ນ. ມັນຍັງສະອາດ ແລະກະສາມາດນຳໃຊ້ໄດ້ ແລະເຮົາຂາຍໄປໃນລາຄາທີ່ຖືກ. ສາມາດເອົາໄປເຮັດໄດ້ຫຼາຍໆເມນູ. ອັນນີ້ແມ່ນເມນູຕົວຢ່າງ ຄືເຮົາເອົາມາເຮັດແໜມຊາຍເນາະ. ນີ້ ມັນສາມາດເຮັດຊອຍເປັນຕ່ອນ ເອົາມາຜະສົມເປັນແໜມຊາຍໄດ້, ເອົາໄປເຮັດສົ້ມໝູໄດ້, ເອົາໄປເຮັດລາບໄດ້. ເພື່ອນແອດລືມຖ່າຍຕອນທີ່ວ່າເຮົາຊອຍໜັງໄວ້ເນາະ. ອັນນີ້ຫັ້ນແມ່ນຕອນທີ່ວ່າເຮົາເອົາມາຄົນແລ້ວ. ແໜມຊາຍແມ່ນເຮັດມາຈາກເຂົ້າເດີ້. ອັນນີ້ຈະເປັນເມນູແນະນຳສຳລັບມື້ນີ້. ຄວາມແຊບສຳເລັດແລ້ວ ແລ້ວກະພ້ອມເສີບຮັບປະທານໄດ້ເລີຍ. ມື້ໜ້າເຮົາຊິມາເຮັດວິດີໂອແນະນຳເມນູຕ່າງໆໃຫ້ທຸກຄົນໄດ້ເຫັນເນາະວ່າຮ້ານຂອງເຮົາ ເຄື່ອງໃນຮ້ານຂອງເຮົານີ້ສາມາດເຮັດອີ່ຫຍັງໄດ້ແດ່ ເຮັດອີ່ຫຍັງໄດ້ຫຼາຍໆແດ່. ອັນນີ້ຫັ້ນເຮົາເຮັດກິນໃນຮ້ານສະຫຼອງວັນຊາດທີ 2 ທັນວາກັບພະນັກງານພາຍໃນຮ້ານເນາະ. ເຮັດກິນເອງ ແຊບເອງ. ຢ່າລືມກົດໄລ ກົດຕິດຕາມຕິກຕັອກ ແລ້ວກະເພຈຮ້ານເຮົາແດ່ເດີ້ ເພື່ອອັບເດດຂໍ້ມູນຂ່າວສານ ເມນູຕ່າງໆ ລາຄາໂປຣໂມຊັນພິເສດຕ່າງໆ ໃຫ້ທ່ວງທັນເນາະ. ເຮົາຮັບປະກັນວ່າເຮົາຈະມີໂປຣໂມຊັນ ມີເມນູມາແນະນຳທຸກທ່ານຕະຫຼອດເວລາເດີ້. 'Cause it's only you, nobody new, I put you first. And for you, girl, I swear I do.